ເອົາແມ່ ດູດແມ່ ດູດແມ່ ໂອ້ ຄັກ ທີ່ບ້ານນາປຸງ ນີ້ກຳລັງຄ້າງໝໍ້ຕົ້ມໄກ່ ທາງພຸ້ນຝ່າຍຜູ້ເຖົ້າກຳລັງຈັກຕອກ ສານກະຕາດ ນີ້ຄືກະຢອງ. ອັນນີ້ເຮັດສັງນີ້ ສານກະຢອງບໍ່? ເອີ ອັນເດ ເພິ່ນກຳລັງສານກະຢອງຫິ້ງພະ. ຝ່າຍນີ້ກໍຈັກຕອກ ທາງນັ້ນກໍສານ. ມາເດີພີ່ນ້ອງເດີ ມາລ້ຽງແສງທີ່ບ້ານນາປຸງເຮົາ. ງານ ອັນນີ້ງານຫຍັງນີ້? ງານຈຳມະຫາສັກລາຄຸນ ລ້ຽງເຈົ້າພຸດປູຕາ. ເອີ ຮອດ ລ້ຽງບ້ານລ້ຽງເມືອງ ເອີ ລ້ຽງບ້ານລ້ຽງເມືອງ ເຈົ້າພຸດປູຕາເຮົານີ້ແຫຼະ ມະຫາສັກລາຄຸນເຮົານີ້ແຫຼະ ງານນີ້. ເອີ ເບິ່ງ ເຮົາມີແກ່ມີຫຼາຍຄົນກໍຈະຕັ້ງທຸກຂະແໜງການແລ້ວມາໂຮມນີ້. ເບິ່ງບັນຍາກາດ ກຳລັງ ມາມະຫາສັກລາຄຸນພຸ້ນລະ. ມາເບິດໄດ້ ເອີ ມາແລ້ວ. ເອີ ໄປ ຄຳຂ້າງໄປເດ້ ຄຳຂ້າງອາຈານໄປເດ້ ດຽວດຳເອີຍ ຄຳຂ້າງອາຈານໄປ. ເຂົາຫຼາຍແທ້ນີ້. ໂອ້ ເອີ ດຽວເປັນຫຍັງ. ອັນນີ້ຄືທີມງານໄວລຸ້ນມາລໍຖ້າ ອັນນ່າ ກິນອາຫານເນາະ ອັນນ່າ ງານລ້ຽງແສງ ມີ ເພິ່ນກຳລັງຕົ້ມໄກ່ ຖ້າກິນຊົ່ວໄກ່. ນີ້ບັນຍາກາດ ມາມາກໜ້າຫຼາຍຕາ ໄດ້ມາຫຼາຍຄົນ. ນີ້ເປັນເດັກນ້ອຍຊາວບ້ານ ເຂົາເຈົ້າມາຖ້າ. ບັນຍາກາດຊາວບ້ານເພິ່ນມາຖ້າຮ່ວມງານລ້ຽງແສງ. ນີ້ ນີ້ບໍ່ແມ່ນໝໍ້ທຳມະດາເດ້ ໝໍ້ຕົ້ມໄກ່ເດ້ນີ້. ນີ້ຕົ້ມໄກ່ສອງອັນໝໍ້ພຸ້ນ ນີ້. ໂອ້ ໂທນີ້ ສອງໝໍ້ພຸ້ນ ຊ່ຳຊິກິນ. ເອີ ເມົາຂຶ້ນອາຍໂທດໆຢູ່ ນີ້ກຳລັງຂຶ້ນອາຍໂທດໆ ຍັງຄັກຢູ່. ນີ້ ອັນນີ້ຄືບັນຍາກາດໃນງານເນາະ ນີ້ເພິ່ນກຳລັງຫ້າງຫາກະກຽມຈັດສະຖານທີ່. ນີ້ເຖົ້າແກ່ແນວໂຮມກາຈັດຕັ້ງບ້ານ ເພິ່ນກໍພ້ອມພຽງຮຽງໜ້າກັນມາ ລ້ຽງຜີບ້ານ ມາລ້ຽງຜີບ້ານ ເຂົາເອີ້ນວ່າອີ່ສັງເກາະ ລ້ຽງແສງ ລ້ຽງຜີບ້ານເນາະ ຫໍຫຼັກບ້ານ ເອີ ຜີບ້ານ ນີ້. ອັນນີ້ຜູ້ເຢັນເຫຼົ້ານີ້ ເອີ ເພິ່ນເຢັນເທື່ອໜຶ່ງຮັບເຄິ່ງຈອກກໍໝົດໄວດອກພຸ້ນ. ໂອ້ຍ ຈົກກ່ອນນະ ເອົາຈອກໜຶ່ງມັນນ້ຳບໍ່ແຫ້ງລະ. ອໍ ພຸ້ນ ຂະໜາດໃດນີ້ ນີ້ມາລະ ມາຮອດຄິວເຮົາລະນີ້ ຮອດຄິວເຮົາລະ. ເອົາຕົວນີ້ພໍໄດ້ເນີ ພໍພຸ້ນ ພຸ້ນນີ້ນະ ແມ່ນງ່າຍເດ້ນີ້. ນີ້ພາບບັນຍາກາດທີ່ເຮືອນເຈົ້າຈ້ຳເພິ່ນ ຄົນກໍມາເຕົ້າມາໂຮມກັນກ່ອນຊິລົງໄປ ອັນນ່າ ຢູ່ສະຖານທີ່ຫໍຫຼັກບ້ານ ກໍໄດ້ມາເຕົ້າມາໂຮມກັນທີ່ສະຖານທີ່ເຮືອນເຈົ້າຈ້ຳເພິ່ນ. ອັນນີ້ແມ່ນຊາວບ້ານເຮົາມາມາກໜ້າຫຼາຍຕາ ພ້ອມພຽງກັນສາມັກຄີ ຖືວ່າເປັນງານສຳຄັນງານໜຶ່ງຂອງບ້ານ. ຫັ້ນ ແຜ່ນໄປແລ້ວ ເອີ ນີ້ພາບບັນຍາກາດສະໄໝຍັງນ້ອຍເຄີຍຫຼິ້ນ ເດ້ ເອົ້າ ພຸ້ນ ໂອ້ຍ ໂອ້ຍ ເຈັບ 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 ນັ້ນ ພຸ້ນ ໂອນ ໂອນ ນີ້ເປັນພາບບັນຍາກາດທີ່ສະໜຸກສະໜານ ທີ່ເຄີຍຫຼິ້ນມາເນາະ ເດ້ ບໍ່ມີບ່ອນໃດມີຄວາມສຸກສ່ຳບ້ານເກີດເມືອງນອນເຮົາ ພາບທຳມະຊາດທີ່ ຄະນະ ອັນນັ້ນ ແນວໂຮມເພິ່ນ ນີ້ສານກະຢອງ ເຂົາມາງາມ ລຳກໍເປັນວ່າ ເອີ ເປັນໝໍລຳເອງເນາະ ລຳກະມ່ວນເນາະ ນະ ເອີ ນະ ສານລາຍຂັດບໍ່ນີ້ ນະ. ນີ້ບັນຍາກາດສົດໆຂອງການລ້ຽງແສງ ທຳມະຊາດບ້ານນາເຮົາ. ນີ້ພາບບັນຍາກາດ ນີ້ ອັນນີ້ເຖົ້າແກ່ແນວໂຮມ ເພິ່ນພ້ອມພຽງຮຽງໜ້າກັນ ກຳລັງກະກຽມສະຖານທີ່. ນີ້ສານກະຢອງ ແຕ່ວ່າຖ້າແມ່ນໃນເມືອງເຂົາຈະໃຊ້ອັນນັ້ນ ຈານໃຊ້ຫຍັງເອົາ ອັນນີ້ບ້ານເຮົານີ້ມັນໃຊ້ໄມ້ໄດ໋ ສານ ເຮັດແບບຮີດເກົ່າມູນເດີມ ເພິ່ນເອີ້ນວ່າ. ທຳແນ່ເປັນໄປຊັ້ນຈັ່ງລ້ຽງແສງແຕ່ລະປີ. ແຕ່ລະປີບໍ່? ເອີ. ເຫດຜົນມັນ ເປັນຮີດຄອງປະເພນີຕາປູ່ຕາຍ່າ. ລະດູມັນຮອດລະດູຕ້ອງໄດ້ລ້ຽງ. ລ້ຽງປູ່ລ້ຽງຕາ. ເບິ່ງແຍງລູກຫຼານບ້ານເມືອງ. ໃນບ້ານໃນເມືອງເຮົາ ເພິ່ນເປັນຜູ້ປົກປັກຮັກສາ. ອັນນີ້ຈັ່ງວ່າຮີດຄອງປະເພນີ ແຕ່ປູ່ແຕ່ຍ່າມີຍ່າ ຕ້ອງໄດ້ເຮັດ. ແນວນັ້ນເນາະ ເຫດຜົນມັນເນາະ ແຕ່ລະປີຕ້ອງໄດ້ປະຕິບັດ ຫຼັງຈາກກ່ຽວເຂົ້າກ່ຽວນ້ຳ ເອົາເຂົ້າຂຶ້ນເລົ້າຂຶ້ນເຢນແລ້ວເນາະ. ແລ້ວພໍໄດ້ເຮັດບັດນີ້ ນ້ຳຂຶ້ນແລ້ວແຫຼະ ຕ້ອງໄດ້ປະຕິບັດເພິ່ນ ປີລະເທື່ອ. ຫຼືວ່າອັນໜຶ່ງກໍເປັນການເຄົາລົບເນາະ. ເຄົາລົບ ເຄົາລົບ ນັບຖື ນັບຖື. ນີ້ ໝໍ້ຕົ້ມໄກ່ເຮົາກຳລັງຟົດ ກຳລັງຫືດນາຍເດ້. ອາຈານສອນເລື່ອງຫຼິ້ນສາວນະ ເອົາວ່າມາເບິ່ງດູ ເຍາະສາວນະ. ອ້າວ ວິທີເຍາະສາວ ວ່າໂນ້ໂຫໝູ່ນັ້ນແຫຼະ ເວົ້າຖືກຈິດໃຈເຂົາແລ້ວກໍແນວນັ້ນແຫຼະ ແອ່ນສາວ. ບໍ່ ເວົ້າແລ້ວເຂົາຕ້ອງການນີ້ແຫຼະ ແນວນັ້ນແນວນີ້ ເຮົາວິທີນັ້ນນະ. ອີເລີຍຍັງຮູ້ຈັກເຂົາຕ້ອງການນັ້ນເລີຍ. ອ້າວ ຕ້ອງການເບິ່ງສາຍຕາເຂົາແລ້ວ ເຮົາມັນຈະຖືກໝົດເລີຍ ເຮົາກໍເວົ້າໝົດນັ້ນ. ແມ່ນບໍ່? ໄດ້ ເວົ້າຕາມເລື່ອງຕາມລາຍມັນແຫຼະ ຜູ້ສາວລະມັກອີ່ຫຼີ ມັກເຮົາ ແມ່ນ ມັກຈັ່ງໃດເອົາລະມັກໂມນ. ແນວນັ້ນບໍ່? ບໍ່ທຳມະດາໃດ ມັກໂມນແຮງ. ພະຍາເພິ່ນຈີບສາວກໍດີ ອັນນັ້ນ ຫູເລ່ກໍຢາໃຫຍ່ ຄວາມຫຼໍ່ບໍ່ມີໃຫ້ ຄວາມຈິງໃຈເກີນຮ້ອຍ ເພິ່ນວ່າ. ເດ້ ອັນນີ້ ຜູ້ສາວນ້ອຍມັກເປັນພັນນີ້. ນີ້ມັນບໍ່ຄືກັນແມ່ນບໍ່? ບໍ່ຄືກັນ ມັນໝູນວຽນໄປ ແຕ່ວ່າບໍ່ຄືກັນ. ມັນປິ່ນໄປ ມັນຖືກຄາງມັນ. ອັນນີ້ເພິ່ນໄດ້ເຮັດ ຖ້າເຖົ້າເຍາະສາວນ້ອຍນະ ນະ ລູກເຖົ້າເຍາະສາວນ້ອຍມັນເປັນແນວໃດ? ຄັກແທ້ນີ້. ກິນແມ່ ກິນແມ່ ຕອນເຢັນເຫຼົ້ານັ້ນນະ ຢາກຂາຍ ມັນກໍຫຼາຍໂພດເນາະ ບ້ານນະປູ ໄຜ ໄຜ ເມຍຕົວບອກຍັບອອກ ເມຍຕົວບອກຍັບອອກ. ອໍ ເມຍກໍເຫັນບໍ່ ເອົາໂລດ ເອົາໂລດ. ແຕ່ລະເມຍຫັ້ນ. ນ້ຳພະນັງມັນຕົວນ້ອຍບໍ່ຫຼາຍ ນ້ຳພະນັງ ຈະມາກັນກິນຕົວນີ້ ຕົວກິນນ້ຳພະນັງມັນແຮງມາ ຄລິບອັດຕະຫຼອດເນາະ. ມາກັນກິນ ກິນນ້ຳພະນັງແຮງມາ. ອໍ ເຄື່ອງມືອັນຕັກໄກ່ກໍທັນສະໄໝຂະໜາດ ແບບບ້ານເຮົາເລີຍນະ ເພິ່ນໄດ້ຮອດສອງໂຕພຸ້ນເດ້. ຕົກຊ້ຳ ນີ້ ເພິ່ນ ນີ້ຄືປະເພນີເລົ້າໄຫໄກ່ຕົ້ມເພິ່ນເນາະ. ທາງເຖົ້າແກ່ເພິ່ນກຳລັງຫ້າງຫາກະກຽມແຕ່ງຂັນຫ້າ ກຽມເລົ້າໄຫ ເລົ້າໄຫມາ ໃສ່ເລົ້ານີ້ ນ້ຳໃສ່ເລົ້ານີ້. ບັນຍາກາດລ້ຽງແສງທີ່ບ້ານເຮົາ ເຖົ້າແກ່ແນວໂຮມການຈັດຕັ້ງ ປະຊາຊົນຊາວບ້ານມາຊຸມນຸມ ຫ້າງຫາເນາະ ເປັນເຫຼົ້າຂາວ ເຫຼົ້າໄຫ ແລ້ວກໍໄກ່ເນາະ ໄຫໄກ່ໂຕ. ເຮົາມີເຫັນມາເຕະພຸ້ນແລ້ວ. ເດີ ກິນເອົາໄຫ ເອົາ ນະ ເນາະ ຄັກບໍ່? ງານ ນີ້ ອັນນີ້ຂອງແກ້ມຕົວນີ້ ແກ້ມ ນີ້ ແກ້ມ ນີ້ຂອງແກ້ມ ຮັກນະ ຮັກບໍ່ ຮັກໄໝ? ລໍເລີຍ ເຂົ້າໃຈ ນະ ເອົາເລີຍ ດູດໄດ້ ອັນນີ້ບໍ່ມີໂອກາດເຍາະ ແມ່ນແຫຼະ. ເອົາແຕ່ນ້ຳມັນຕິ. ບໍ່ ຄືວ່າແຫຼະ ເອົາແຕ່ນ້ຳ ຂ້ອຍຕ້ອງໄດ້ຫຼາຍຢູ່ແລ້ວເນາະ. ຢ່າຫຼາຍເດີ ຢ່າຫຼາຍເດີ. ຕັກເອົາຊ່ຳອີ່ມເດີ. ເບິ່ງ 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 ຄັນຕັກເຮົານີ້ ຕ່າງກັນນີ້. ບໍ່ ມັນຫຼາຍຄົນ ມັນຫຼາຍຄົນ ຫຼາຍຄົນໄດ໋. ໄປ ເອີ ພໍ ໄປ ມັນຫຼາຍຄົນ. ເອົາແລ້ວບໍ່? ແບ່ງກັນ. ກິນຢູ່ໃສ? ຢູ່ນຳນ້ອງ. ໄປ. ຄິມເອີຍ ຄິມຕະຫຼອດ ຫົວຢ່າໄດ້ຄິມ. ເຮົາຫັ້ນໄປກິນເຮືອນເຈົ້າຈ້ຳເຮົານະ. ສາມັກຄີ ເຂົ້າສາມັກຄີນີ້ ຄັກແທ້ເຮົານີ້. ນີ້ໄດ້ແລ້ວບໍ່ນີ້? ຈຸ້ມນີ້ໄດ້ແລ້ວນີ້. ເດີ ນີ້ ໂອ້ ຄັກ. ເອົາເລີຍແມ່ເຖົ້າເອີຍ ນັ້ນນະ.